ຢາກໂອນຫຼຽນຈາກບັນຊີໜຶ່ງໄປຫາອີກບັນຊີໜຶ່ງດ້ວຍຕົວເອງ ເຮັດແນວໃດ? ມີຂັ້ນຕອນແນວໃດແດ່ ແລະ ເຮົາຈະເຮັດດ້ວຍວິທີໃດ? ມາເບິ່ງວິດີໂອນີ້ໄດ້ເລີຍ. ສະບາຍດີທຸກຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງ DMN ເພັດ. ໃນມື້ນີ້ນີ້ຊິມາສອນເນາະ ວິທີການໂອນຫຼຽນຈາກບັນຊີໜຶ່ງມາຫາບັນຊີໜຶ່ງເນາະ. ກະຂ້ອຍຕ້ອງການໂອນຈາກບັນຊີນີ້ເນາະ ມາຫາບັນຊີນີ້ເນາະ ມີຂັ້ນຕອນແນວໃດແດ່? ເຊິ່ງກ່ອນອື່ນກະເຮົາກະຕ້ອງມີບັນຊີຂອງຄົນທີ່ເຮົາຈະໂອນໄປເນາະ, ໂອນໄປກ່ອນເນາະ. ເຮົາກະເອົາ ID ເນາະ ຈາກຂອງໝູ່ເຮົາເບາະ ຫຼືວ່າຂອງເຮົາເອງເບາະ ກໍເຮົາກໍຕ້ອງມີ ID ກ່ອນເນາະ. ນີ້ເຮົາກໍເຂົ້າມາເລີຍ ດີໂບຟິດ ແລ້ວກະກົດຄັດລອກເນາະ ຫຼືວ່າເຮົາຈະສົ່ງເປັນ QR ກໍໄດ້ເນາະ. ດຽວຊິເຮັດທັງສອງຮູບແບບໃຫ້ເບິ່ງໃນວິດີໂອດຽວເລີຍລະກັນເນາະ. ມາ ຫຼັງຈາກທີ່ເຮົາໄດ້ ID ແລ້ວເນາະ ເຮົາກໍມາຖອນເງິນຈາກບັນຊີນີ້ເນາະ. ເຊິ່ງດຽວຂ້ອຍຈະເຮັດໃຫ້ເບິ່ງເປັນກໍລະນີສຶກສາ. ເພາະສະນັ້ນ ອັນທີໜຶ່ງກໍໃສ່ ID ເນາະ, ອັນທີສອງກໍຈຳນວນເງິນເນາະ, ອັນທີສາມນີ້ບໍ່ໃສ່ຫຍັງກໍໄດ້ເນາະ, ເຮົາກໍກົດໄປເລີຍ. ມັນເປັນຄຳອະທິບາຍ ກໍແລ້ວແຕ່ເຮົາຊິໃສ່ເລີຍເນາະ. ແລ້ວກະປ້ອນລະຫັດທຸລະກຳ ແລ້ວກະປ້ອນ 2FA ຂອງເຮົາໃສ່ເນາະ, ແລ້ວກະກົດສອບເບິ່ງຂອງເຮົາຖືກບໍ່ເນາະ. ນີ້ ID ຂອງເຮົາຖືກບໍ່ 241355319 ເນາະ, 55319 ໂອເຄ ຖືກລະ. ແລ້ວບັດນີ້ເຮົາກະໃສ່ອັນນີ້ເນາະ ລະຫັດທຸລະກຳເນາະ ແລ້ວກະມາໃສ່ 2FA ເນາະ. ໂອເຄ ແລ້ວກະວາງໄປ. ນີ້ກະຖືວ່າເນຍ ເຮົາໂອນຫຼຽນໄປແລ້ວເນາະ. ເຫັນບໍ່ ອີເມວມັນກໍແຈ້ງເຕືອນມາເນາະ. ແລ້ວເຮົາເຂົ້າມາເບິ່ງຢູ່ບັນຊີນີ້ເບິ່ງເນາະ. ເຂົ້າມາປຶບ ນີ້ຫຼຽນມັນກໍຈະເຂົ້າມາແລ້ວເນາະ ໜຶ່ງຫຼຽນເນາະ ເຫັນບໍ່? ແລ້ວບັດນີ້ນີ້ເປັນ QR ເນາະ ເປັນ QR ເດ ເຮັດແນວໃດເນາະ? QR ກໍຄືເກົ່າເລີຍເນາະທຸກຄົນເນາະ. ເຮົາກໍຕ້ອງມີເລກບັນຊີກ່ອນ ກໍຄືຕົວນີ້ເນາະ ເຮົາກໍແຄັບມາເລີຍ. ແລ້ວກໍເຮົາກໍໄປບັນຊີທີ່ເຮົາຕ້ອງການໂອນຫຼຽນນັ້ນເອງເນາະ. ນີ້ບັນຊີນີ້ກໍຈະໂອນໄປເນາະ. ນີ້ໆໆ ທຸກຄົນກົດຢູ່ນີ້ກ່ອນເນາະ XR Trade ID ແລ້ວກໍກົດຮູບສະແກນ QR ເນາະ ອະນຸຍາດ ແລ້ວກໍນີ້ເຮົາກໍກົດ ນີ້ໆ ເຮົາກໍກົດທາງນີ້ເນາະ ເຫັນບໍ່? ຮູບທາງນີ້ເນາະ ກົດໄປ ກົດມາແລ້ວເຮົາກໍເລືອກຄັງຮູບພາບເນາະ ເລືອກ QR ເນາະ. ໂອເຄ ແລ້ວກໍກົດຖືກເນາະ. ນີ້ຕົວເລກມັນກໍຈະຂຶ້ນມາໃຫ້ເຮົາເນາະ. ນີ້ຂ້ອຍຈະໂອນໄປສອງຫຼຽນເດີ ຖອນກຳໄລເນາະ. ເອົາ ແລ້ວກະວາງລະຫັດທຸລະກຳເນາະ ໃສ່ 2FA ນີ້ກະຖືວ່າລຽບຮ້ອຍເນາະ ID ຖືກ ແລ້ວກະບໍ່ມີບັນຫາເນາະ. ນີ້ ກວດສອບເບິ່ງມາແລ້ວເນາະ ອີກສອງຫຼຽນເນາະ. ມາກວດສອບເບິ່ງເນາະ ເຂົ້າບໍ່ເນາະ ມາແລ້ວເນາະ ສອງຫຼຽນ ເຫັນບໍ່ເນາະ ເຂົ້າມາແລ້ວ. ອັນນີ້ເນາະ ເປັນການໂອນຫຼຽນຈາກພາຍໃນເນາະ ແບບ P2P ເນາະ ເຮົາສາມາດສົ່ງກັນພາຍໃນ BX ເນາະ ຈະບໍ່ເສຍຄ່າທຳນຽມເນາະ. ແຕ່ມັນຈະມີອີກວິທີໜຶ່ງ ກໍຄືການໂອນຫຼຽນໄປພາຍນອກເນາະ ແບບ BSC ເນາະ. ເຮັດແນວໃດ ດຽວຕິດຕາມກັນໄວ້ໃນວິດີໂອໜ້າເນາະ. ສຳລັບວິດີໂອນີ້ ໃຜເຫັນວ່າມີປະໂຫຍດເນາະ ເຮົາຢາກໂອນຫຼຽນໃຫ້ໝູ່ ຢາກໂອນຫຼຽນໃຫ້ຄົນທີ່ເຮົາຮູ້ຈັກ ກໍສາມາດເອົາວິທີນີ້ໄປນຳໃຊ້ໄດ້ເລີຍເດີເນາະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດວິດີໂອໃນຄັ້ງຕໍ່ໄປໃຫ້ແດ່ເດີ.